ດວາງແຜນທ່ອງທ່ຽວໃນງານບຸນນະມັດສະການພະທາດຫຼວງຂອງທີມງານເຮົາ ແມ່ນຈະເລີ່ມທີ່ ຄືທີມງານຢືນຢູ່ນີ້ກະແມ່ນເບື້ອງທາງດ້ານໜ້າທິດຕາເວັນອອກຂອງພະທາດຫຼວງເນາະ. ສະບາຍດີທ່ານຜູ້ຊົມທີ່ເຄົາລົບ, ພົບກັບທີມງານ KPN ເນາະ. ມື້ນີ້ເຮົາກະໄດ້ມາທ່ຽວງານບຸນນະມັດສະການພະທາດຫຼວງ ຊຶ່ງເປັນມື້ທີສາມແລ້ວເນາະ ພໍ່ແມ່ພີ່ນ້ອງ, ກະຍັງຄົງມີຄວາມຄຶກຄື້ນ ແລະ ມື້ອື່ນກະເປັນມື້ທີສີ່ ເປັນມື້ແຫ່ປາສາດເຜິ້ງ. ກ່ອນມື້ແຫ່ປາສາດເຜິ້ງ ເຮົາຈະມາພາເລາະພາທ່ຽວແຕ່ລະຊອກແຕ່ລະມຸມຂອງງານບຸນນະມັດສະການພະທາດຫຼວງ. ເອົາເປັນວ່າໄປຕິດຕາມພ້ອມໆກັບທີມງານເຮົາເລີຍ. ສະບາຍດີ ສະບາຍດີ. ຂາຍອັນເທົ່າໃດນີ້? ອັນໜຶ່ງ 20,000 ກີບ ຄືກັນເບິດບໍ່ກັບໂຕດອກບົວ? ວັນທີ 25 26 ເປັນຕົ້ນມາເນາະ ເພິ່ນຈະໄດ້ນຳພາເນາະ ຖືວ່າໄດ້ສະຖານທີ່ແລ້ວ ຍິ້ມແດ່ເດີ ເນາະ ຕ້ອນຮັບ ພະສົງຈົ່ງຄຸ້ມຄອງປົກປ້ອງປົກປັກຮັກສາ ຢູ່ໃກ້ມີໄຊ ໄປໄກມີໂຊກ ປາດຖະໜາສິ່ງໃດກໍຂໍໃຫ້ ມາຈາກບ້ານໂນນຄໍ້ເໜືອ ເມືອງໄຊທານີ ນະຄອນຫຼວງວຽງຈັນ ອະນຸໂມທະນາເປັນປັດໄຈຢູ່ 100,000 ກີບ ສາທຸ ຂໍອະນຸໂມທະນາ. ພະອາຈານເພັງແຈ້ງ ສຸຂະໄວ ມີຄວາມສຸກໃສ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ອະນຸໂມທະນາເປັນປັດໄຈຢູ່ 300,000 ກີບ ສາທຸ ຂໍອະນຸໂມທະນານຳເດີ ບອກເດີ ຂໍໃຫ້ເປັນບຸນເປັນກຸສົນ ບຸນຄ້ຳນຳສູ່ ຢູ່ດີມີແຮງ ຂໍໃຫ້ສົມຫວັງໃນສິ່ງທີ່ຄິດ ຂໍໃຫ້ຊີວິດມີແຕ່ຄວາມສຸກຄວາມຈະເລີນ ຕະຫຼອດປີຕະຫຼອດໄປ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ສົມດັ່ງຄວາມມຸ່ງມາດປາດຖະໜາທຸກສິ່ງທຸກປະການດ້ວຍເທີນ. ໃນວຽງຈັນປະເທດລາວ ອະນຸໂມທະນາເປັນປັດໄຈຢູ່ 100,000 ກີບ ສາທຸ ຂໍອະນຸໂມທະນານຳເດີແມ່ເດີ ຂໍໃຫ້ເປັນບຸນເປັນກຸສົນ ບຸນຄ້ຳນຳດ້ວຍເທີນ. ມາຮອດເວລານາທີນີ້ ພິທີກອນປະຊາສຳພັນກໍຈະໄດ້ສະຫຼັບສັບປ່ຽນກັນໄປເນາະ ຈະໄດ້ໂຈະສຽງໄວ້ ຕໍ່ໄປກໍພິທີກອນປະຊາສຳພັນກໍຖືວ່າຈະໄດ້ໂຈະສຽງຈຸດວຽກ. ຕອນນີ້ທີມງານກໍເຂົ້າມາຢູ່ດ້ານໃນກົມມະລຽນພະທາດຫຼວງແລ້ວເນາະ ພໍ່ແມ່ພີ່ນ້ອງ. ຖືວ່າມື້ນີ້ກໍຍັງມີຄວາມຄຶກຄື້ນ ບັນຍາກາດທີ່ວ່າມວນຊົນຊາວພຸດກໍໄດ້ມາວຽນທຽນອ້ອມຮອບພະທາດຫຼວງເປັນເວລາສາມຮອບ. ມື້ອື່ນເຊົ້າ ນັບແຕ່ຊ່ວງເຊົ້າເນາະ ພໍ່ແມ່ພີ່ນ້ອງ ກໍຈະມີພິທີແຫ່ປາສາດເຜິ້ງ ຕາມຫຼັກວິຊາການ ຕາມຫຼັກອັນນັ້ນ ຮີດຄອງປະເພນີ ເພິ່ນຈະເລີ່ມແຫ່ຕັ້ງແຕ່ທ່ຽງເປັນຕົ້ນໄປເນາະ ແຕ່ມວນຊົນຈະບາງກຸ່ມເນາະ ບາງຂະບວນກໍຈະມາແຕ່ເຊົ້າເນາະ ພໍ່ແມ່ພີ່ນ້ອງ. ສ່ວນພາບບັນຍາກາດຂອງການແຫ່ປາສາດເຜິ້ງໃນມື້ອື່ນ ມື້ຕໍ່ໄປ ທີມງານຂອງພວກເຮົາກໍຈະເກັບພາບມາລາຍງານ ມາໃຫ້ທ່ານຜູ້ຊົມທີ່ເປັນ FC ໄດ້ເບິ່ງໄດ້ເຫັນເຖິງຮີດຄອງປະເພນີອັນດີງາມ. ການແຫ່ປາສາດເຜິ້ງ ຫຼືວ່າເຮັດປາສາດເຜິ້ງ ຖືວ່າເປັນວັດທະນະທຳທີ່ຕິດພັນຄຽງຄູ່ກັບພຸດທະສາສະໜາມາຍາວນານເນາະ ພໍ່ແມ່ພີ່ນ້ອງ. ຊຶ່ງເຊື່ອກັນວ່າເປັນການອຸທິດບຸນກຸສົນ ເປັນການສະສົມບຸນບາລະມີ. ຊຶ່ງປາສາດເຜິ້ງກໍຖືວ່າເຮັດຈາກຂີ້ເຜິ້ງບໍລິສຸດເນາະ ຊຶ່ງມີຄວາມສື່ໃຫ້ເຫັນເຖິງຄວາມພາກພຽນ ຄວາມພະຍາຍາມ. ຊຶ່ງໃນແຕ່ລະຂະບວນກໍຈະມີການເອ້ຍ້ອງຢ່າງຈົບງາມ ເຕັມໄປດ້ວຍສີສັນຂອງວັດທະນະທຳ. ບາງຂະບວນກໍຈະມີການແຫ່ການຟ້ອນ ສິລະປະແບບບູຮານແບບດັ້ງເດີມຂອງລາວເຮົາ ໃສ່ຊຸດບັນດາເຜົ່າ. ພາບບັນຍາກາດຂອງມື້ນັ້ນກໍຈະມີຄວາມສວຍງາມຫຼາຍ. ທີມງານເຮົາກໍຈະເກັບພາບມາໃຫ້ທ່ານຜູ້ຊົມໄດ້ເບິ່ງໄດ້ເຫັນ ເພື່ອເປັນການເຜີຍແຜ່ໂຄສະນາວັດທະນະທຳອັນດີງາມຂອງລາວເຮົາເນາະ ສູ່ສາຍຕາຂອງສາກົນຊາວໂລກ ໄດ້ຮູ້ໄດ້ເຫັນວ່າປະເທດລາວເຮົາມີຄວາມອຸດົມສົມບູນທາງດ້ານຮີດຄອງປະເພນີວັດທະນະທຳອັນດີງາມ ເປັນການສົ່ງເສີມການທ່ອງທ່ຽວ ໂຄສະນາວັດທະນະທຳອັນດີງາມ ຮີດຄອງປະເພນີຂອງຊາດ ໃຫ້ຍືນຍົງສືບຕໍ່ໄປລຸ້ນຊົ່ວລຸ້ນຊົ່ວຫຼານ. ນີ້ກໍຄືພຸດທະສາສະນິກະຊົນ ເພິ່ນກໍໄດ້ມາທ່ຽວງານບຸນນະມັດສະການພະທາດຫຼວງ ຖືໂອກາດດັ່ງກ່າວ ເປັນການວຽນທຽນ ເປັນການວຽນປາສາດເຜິ້ງ ແຫ່ປາສາດເຜິ້ງ ປາສາດເຜິ້ງນ້ອຍເນາະ ດອກໄມ້ທູບທຽນ ເພື່ອເປັນການສັກກາລະບູຊາຕໍ່ສະຖານທີ່ສັກສິດແຫ່ງນີ້ ກໍຄືພະທາດຫຼວງວຽງຈັນ. ມາປະຕິບັດຮີດຄອງປະເພນີ ຮີດບໍ່ໃຫ້ໝອງ ຄອງບໍ່ໃຫ້ເສົ້າ ສືບຮອຍຕາວ່າຮອຍປູ ເອີ້ນວ່າ ຈຶ່ງວ່າໄດ້ນ້ອມນຳມາທັງເຄື່ອງສັກກາລະບູຊົງບູຊາ. ພະທາດຫຼວງວຽງຈັນຖືວ່າເປັນພະທາດລູກໃຫຍ່ ແຫ່ ສູນລວມປວງຊົນລາວທັງຊາດ, ສູນລວມຈິດໃຈຂອງປວງຊົນລາວທັງຊາດ, ເປັນພະທາດທີ່ສັກສິດເນາະ ພໍ່ແມ່ພີ່ນ້ອງ. ຄົນລາວຊາວພຸດໃຫ້ຄວາມເຄົາລົບນັບຖືກາບໄຫວ້. ສະຖານທີ່ແຫ່ງນີ້ເປັນທີ່ປະດິດສະຖານຂອງພະບໍລົມສາລີລິກະທາດ ຫຼື ພະພຸດທະເຈົ້າກະດູກຫົວເນົ່າເນາະ ພໍ່ແມ່ພີ່ນ້ອງ. ພະທາດຫຼວງວຽງຈັນມີປະຫວັດຄວາມເປັນມາຍາວນານ ຜ່ານຍຸກຜ່ານສະໄໝຫຼາຍເນາະ. ນີ້ກໍແມ່ນທາງດ້ານໜ້ານີ້ກໍແມ່ນຂະບວນຂອງນ້ອງນ້ອຍນັກຮຽນ ໂຮງຮຽນປະຖົມ ໂຮງຮຽນມັດທະຍົມ ເພິ່ນກໍໄດ້ຈັດຂະບວນມາ ເປັນໂຮງຮຽນມາຍຸລີເນາະ ເປັນຄະນະນ້ອງນັກຮຽນໂຮງຮຽນມາຍຸລີ. ສັກກາລະບູຊາ ຄືຜາສາດເຜິ້ງ ພ້ອມທັງຕົ້ນເຜິ້ງ ຫຼືວ່າຕົ້ນກາລະພຶກ ປັດຈຸປັດໄຈໄຊຍະທານ ນຳຖວາຍບູຊາແດ່ອົງມະຫາທາດ ລະນຶກເຖິງຄຸນພະພຸດທະເຈົ້າ ພະທຳມະເຈົ້າ ພະສັງຄະເຈົ້າ ທີ່ມາໄດ້ ເນື່ອງດ້ວຍບຸນທີ່ໃຫ້ໄດ້ມາພົບພໍ້ບຸນຫຼາຍຈະມາພາໂລກະຈຸລະທານີ ແລະ ອົງພະທາດຫຼວງ ຊຶ່ງໃນມື້ນີ້ ກະໃນເວລານາທີຕໍ່ ທ່ານໃດໄດ້ເຂົ້າມາແລ້ວ ເພື່ອຢາກຮ່ວມອຸປະໂມທະນາບໍລິຈາກ ເພື່ອຖວາຍເປັນການບູຊາແດ່ເຈົ້າພາບ ການອຸປະຖຳຄ້ຳຊູ ເໝືອນກັບຕົ້ນກ້ວຍ ກ້ວຍຄ້ຳໄມ້ ໄມ້ຄ້ຳກ້ວຍ ກໍໄດ້ອາໄສເຊິ່ງກັນແລະກັນ ໄດ້ອາໄສສັດທາຍາດ ຮັບພອນເດີແມ່ເດີ ສຸຂີທີຄາຍຸ ເພິ່ນຂາດຢ່າໄດ້ຂາດເຂີນເປັນຫວັງ ສັບພະກາລັງອາຍັງເຕັມດີດັ່ງເກົ່າ ອາຍຸວັນໂນສຸຂັງພະລັງ ໝັ້ນຍືນ ໝັ້ນຍືນ ລວຍແລ້ວໃຫ້ລວຍອີກ ມີແລ້ວໃຫ້ມີອີກເດີ ສາທຸ ໄດ້ບຸນຫຼາຍໆ ເປັນมิ่ງຂວັນບ້ານຂວັນເມືອງ ໄດ້ບຸນຫຼາຍໆເດີ ສ້າງມາດ້ວຍສັດທາ ສາທຸ ໃຫ້ສຸກທັງກາຍສະບາຍທັງໃຈ ຜ່ອງໃສທັງເນື້ອເດີ ອັນໃດ ເນາະ ກໍຖືວ່າເຮົາຈະເຫັນພາບຄວາມສວຍສົດງົດງາມຂອງອອກຕົນຍາດໂຍມເນາະ ທີ່ວ່າເຂົ້າມາວຽນທຽນ ດອກໄມ້ທູບທຽນຢູ່ເດີ່ນກົມມະລຽນພະທາດຫຼວງ. ມາຈາກບ້ານໂພນໄຊ ເມືອງໄຊເສດຖາ ນະຄອນຫຼວງ ເດີ ແມ່ອອກ ລັດດາວອນ ສຸວັນ ອະນຸໂມທະນາເດີ ສາທຸດ້ວຍໃສ່ທັງສັດທາ ຮະ ອະນຸໂມທະນາ 100,000 ກີບ ແມ່ອອກ ແສງດາວ ສີບຸນພັນ ບ້ານໂນນສະຫວ່າງ ເມືອງໄຊ ລັດວິໄລ ຄຳສອນ ມະນີສາ ເມືອງໄຊເສດຖາ ນະຄອນຫຼວງ ໂມທະນາ 200,000 ກີບ ຢ່າໄດ້ພົບເກີດຂາດ ຢ່າໄດ້ຂາດເຂີນສົມຫວັງ ສະພາບສາ ສາທຸ ຂໍໃຫ້ອາດລາດຂຶ້ນຊັ້ນຟ້າສູ່ສະຫວັນເດີ ບໍ່ດັ່ງນັ້ນຍັງຈະຢູ່ໂລກາ ໃຫ້ມີປັນຍາ ປັນຍາລື່ນພົ້ນເກີດພໍ້ ໃຫ້ພໍ້ຈະແມ່ນຄຳແກ້ວ ແນວໃດໃຫ້ລຸລະໃຫ້ໄດ້ໄປ ໄດ້ຮັບແລ້ວ ແລ້ວກໍມີແມ່ອອກ ປ່ຽນຄຳ ອຸທຸມພອນ ມາຈາກບ້ານຈອມມະນີ ອະນຸໂມທະນາເປັນຈຳນວນປັດໄຈ 300,000 ກີບ ສັບພະທຸກ ສັບພະໂສກ ສັບພະໂລກ ສັບພະໄພ ສັບພະເຄາະສະໜຽດ ຈະກິນເຂົ້າຮ່ວມພາ ມາກິນປາຮ່ວມຖ້ວຍ ມາກິນກ້ວຍຮ່ວມຫວີ ມາກິນປີຮ່ວມກາບ ມາອາບນ້ຳຮ່ວມວັງ. ຖາມແດ່ ສະບາຍດີ. ເຈົ້າ. ພາກັນເດີນທາງມາແຕ່ໃສເນາະ? ມາແຕ່ບ້ານໜອງໄຮ ເມືອງຫາດຊາຍຟອງ. ອໍ ບ້ານໜອງໄຮ ເມືອງຫາດຊາຍຟອງເນາະ. ເຈົ້າ. ມື້ນີ້ມາສັກກາລະບູຊາເນາະ. ແມ່ນ ມາສັກກາລະ. ຄົບສາມລອບແລ້ວບໍ່? ໂດຍ ພໍດີ ພໍດີ ເນາະ. ມື້ອື່ນແຫ່ຜາສາດເຜິ້ງໄດ້ມາອີກບໍ່? ບໍ່ແນ່ໃຈເທື່ອ. ບໍ່ແນ່ໃຈເນາະ. ອໍ ຂອບໃຈນຳຫຼາຍໆເດີ. ໂຊກດີເດີ. ໄຊສະຫວ່າງ ເມືອງໄຊທານີ ນະຄອນຫຼວງວຽງຈັນ ໂມທະນານຳຍາດໂຍມທີ່ມາຮ່ວມອະນຸໂມທະນາ ປະກາດຊື່ສຽງຮຽງນາມເປັນລູກພະທາດ ນາມພະທຳ ພຸດທະພຸດ ໄຊເສດຖາ ນະຄອນຫຼວງວຽງ ພະເຈົ້າອົງພະມະຫາທາດ ມະຫາເຈດີ ມື້ນີ້ ວັດເທົ່າໃນບໍວອນພຸດທະສາສະໜາ ໝາຍນີ້ແມ່ອອກພູເຫຼືອງ ລັດຖະເທວະຕາ ສັບພະພຸດທາ ສັບພະທຳມາ ສັບພະສັງຄານຸພາເວນະ ສັດທາໂສດຖີ ພະວັນຕຸເຕ ໃຫ້ໝັ້ນໃຫ້ຍືນ ສຸກກາຍສະບາຍໃຈ. ອາຈານບ້ານຮ່ອງຄາ ໂມທະນາເປັນຈຳນວນປັດໄຈຢູ່ 200,000 ກີບ ອະນຸໂມທະນາ. ຫຼາຍໆຢ່າງເດີ ອັນນີ້ກໍມີສາຍ. ຕອນນີ້ທີມງານເຮົາກໍອອກມາດ້ານນອກພະທາດຫຼວງແລ້ວເນາະ ພໍ່ແມ່ພີ່ນ້ອງ. ກໍຖືວ່າບັນຍາກາດທາງດ້ານນອກກໍເລີ່ມມີຄວາມຄຶກຄື້ນມ່ວນຊື່ນ ເຕັມໄປດ້ວຍຜູ້ຄົນທີ່ວ່າມາທ່ຽວງານບຸນ. ນີ້ເພິ່ນກໍໃຫ້ບໍລິການຖ່າຍຮູບເນາະ ສຳລັບນັກທ່ອງທ່ຽວ ຫຼືວ່າພໍ່ແມ່ພີ່ນ້ອງປະຊາຊົນທີ່ວ່າມາທ່ຽວທາດຫຼວງ ເພິ່ນກໍມີບໍລິການຖ່າຍຮູບທາງດ້ານໜ້າເດີ່ນພະທາດຫຼວງ. ຈຸດຕົວນີ້ກໍເປັນຂອງພະແນກວັດທະນະທຳ ແລະ ທ່ອງທ່ຽວນະຄອນຫຼວງເນາະ ພໍ່ແມ່ພີ່ນ້ອງ. ກໍຖືວ່າເພິ່ນໃຫ້ບໍລິການປ່ຽນຊຸດເນາະ. ຜູ້ຍິງທ່ານໃດທີ່ວ່ານຸ່ງສົ້ງມາພະທາດຫຼວງ ກ່ອນຈະເຂົ້າໄປອົງພະທາດ ເພິ່ນຈະມີບໍລິການໃຫ້ປ່ຽນສິ້ນເນາະ, ເພິ່ນໃຫ້ບໍລິການເຊົ່າສິ້ນ ກໍຖືວ່າເປັນການສົ່ງເສີມວັດທະນະທຳ ຮີດຄອງປະເພນີ ແລ້ວກໍເຄົາລົບໃນຮີດຄອງປະເພນີວັດທະນະທຳຂອງລາວ ກ່ອນເຂົ້າໄປກາບນະມັດສະການພະທາດຫຼວງວຽງຈັນ. ວັດທະນະທຳ ແລະ ທ່ອງທ່ຽວນະຄອນຫຼວງວຽງຈັນ ບໍລິການນຸ່ງເຄື່ອງແບບປະເພນີລາວ ທີ່ເປັນເອກະລັກ ຮີດຄອງປະເພນີວັດທະນະທຳອັນດີງາມຂອງຊາດ ເພິ່ນວ່າ. ເຊິ່ງເພິ່ນກະໜ່ວຍງານວັດທະນະທຳ ແລະ ທ່ອງທ່ຽວເນາະ ເພິ່ນກະມີຈຸດບໍລິການປ່ຽນຊຸດ. ຖືວ່າຜູ້ທີ່ມາທ່ຽວງານບຸນນະມັດສະການພະທາດຫຼວງ ທີ່ວ່າມາແຕ່ທ່ວງແຕ່ໄກເນາະ. ສາທຸ ໄດ້ບຸນຫຼາຍໆເດີ. ຫຼືວ່າຮອບທີສອງ ກໍລະນຶກເຖິງພະທຳມະຄຸນ ກະສູດສະຫວາກຂາໂຕ. ສະບາຍດີ. ເຈົ້າ ສະບາຍດີ. ໂດຍ ແມ່ເດີນທາງມາແຕ່ໃສ? ແມ່ຢູ່ນະຄອນຫຼວງວຽງຈັນ. ຢູ່ນະຄອນຫຼວງ ບ້ານໃດແມ່? ຢູ່ບ້ານທ່າພະລານໄຊ. ທ່າພະລານໄຊເນາະ. ທ່າພະລານໄຊຂຶ້ນກັບເມືອງຫຍັງເກາະ? ເມືອງສີສັດຕະນາກ. ໂອ້ ເມືອງສີສັດຕະນາກ. ມື້ນີ້ມາທ່ຽວບຸນທາດຫຼວງຈັກຄັ້ງແລ້ວປີນີ້? ປີນີ້ຫາກໍມາເທື່ອ ຫາກໍມາມື້ນີ້ຫວາ? ເຈົ້າ. ໄດ້ທ່ຽວເລາະຈຸດໃດແດ່ບໍ່? ກະທ່ຽວຢູ່ຕອນສະພາເນາະ. ອໍ ຫຼາຍຈຸດຢູ່ເນາະ. ແລ້ວກະຢູ່ດີ ທາດຫຼວງເຂົ້າແລ້ວບໍ່? ເຂົ້າກາບໄຫວ້ແລ້ວບໍ່ ທາດຫຼວງ? ຍັງ ກຳລັງຊິເຂົ້າເນາະ. ແລ້ວຈຶ່ງຊິເຂົ້າ. ມານຳກັນຈັກຄົນມື້ນີ້? ມາສາມຄົນ. ສາມຄົນ ອໍ ເຈົ້າ ເອົາ ຂອບໃຈນຳຫຼາຍເດີແມ່ເດີ. ຂອບໃຈຫຼາຍໆ. ນີ້ຕອນນີ້ການນຳເພິ່ນກຳລັງເດີນທາງມາພະທາດຫຼວງເນາະ ແມ່ນທ່ານນາງປານີ. ໂດຍ ນອກຈາກນີ້ກໍຍັງມີຄະນະເພິ່ນມານຳ. ພາບບັນຍາກາດລວມໆກະຖືວ່າກະມີຄວາມຄຶກຄື້ນດີເນາະ ພໍ່ແມ່ພີ່ນ້ອງ, ເຊິ່ງກໍມີຊາວຄ້າຂາຍ ພໍ່ແມ່ພີ່ນ້ອງປະຊາຊົນທົ່ວສາລະທິດກະພາກັນເດີນທາງມາທ່ອງທ່ຽວບຸນນະມັດສະການພະທາດຫຼວງ. ບາງຄົນກະພາລູກພາເຕົ້າພາຄອບຄົວມາທ່ຽວເນາະ, ປີໜຶ່ງມີເທື່ອດິງ. ດີ ໂດຍ ອັນນີ້ເຮົາຂາຍລາຄາເທົ່າໃດນີ້? 10,000 ກີບ. ເຮົາຂາຍຢູ່ຫຼາຍຈຸດບໍ່? ເລາະໄປເລື້ອຍໆບໍ່? ເລາະຫຼາຍໆຈຸດ. ອໍ ເຮົາຂາຍທຸກມື້ບໍ່? ອໍ ເຮົາກໍມາວານນີ້. ເຮົາຂາຍຮອດຈັກໂມງນີ້? ມື້ນີ້ເຮົາມາຂາຍຕັ້ງແຕ່ຈັກໂມງ? ຮະ? ອໍ ມາຫວ່າງບ່າຍນີ້ເນາະ. ຂອບໃຈນຳຫຼາຍໆ. ແມ່ຊື່ແນວໃດເນາະ? ແມ່ສຸນທອນ. ເຮົາມາຂາຍທຸກມື້ບໍ່ດອກໄມ້? ເອົາ ມື້ນີ້ມາແຕ່ເຊົ້າບໍ່ມື້ນີ້? ເຮົາຂາຍລາຄາເທົ່າໃດແມ່? ໂອ້ ອັນນີ້ເຮົາມາຂາຍເອງ ມັດໜຶ່ງ 15,000. ມັດໜຶ່ງ 15,000. ເຮົາຈະຂາຍ ແຕ່ລະມື້ເຮົາຂາຍຮອດຈັກໂມງກໍ? ອັນ ແລ້ວແຕ່ເອົາມາ ບາງເທື່ອກໍ 20 ມັດ 30 ມັດ ພໍໄດ້ຊື້ກິນ. ຂາຍແລ້ວ ແລ້ວເຮົາກໍກັບ. ຫຼືວ່າຂາຍແລ້ວ ແລ້ວກໍໄປເອົາມາໃໝ່? ບໍ່ແລ້ວ ຂາຍແລ້ວກໍກັບ. ບ້ານຢູ່ໃສກໍແມ່ ປັດຈຸບັນ? ບ້ານຢູ່ປາກຊັນ. ຮະ? ຢູ່ປາກຊັນ ມານຳເພິ່ນ. ເວົ້າດັງໆ. ຢູ່ປາກຊັນ. ປາກຊັນ. ໂອ້ ມານຳເພິ່ນເນາະ. ໂອ້ ມາທຸກປີບໍ່? ໂດຍ. ມາທຸກປີ. ເອົາ ຂອບໃຈນຳຫຼາຍເດີ. ໂດຍ ໂດຍເຈົ້າ. ໜຶ່ງ ສອງ ສາມ ໜຶ່ງ ສອງ ສາມ. ໂອ້ຍ ມີແຕ່ຜູ້ງາມໆເນາະ ພໍ່ແມ່ ຫາເບິ່ງຫາຊົມໄດ້ຍາກ. ໜ້າຕາຄືກັນເລີຍ ບໍ່ແມ່ນເປັນເອື້ອຍກັບນ້ອງບໍ່? ໂດຍ. ແມ່ນບໍ່? ໂດຍ. ເນາະ ຕອນນີ້ທີມງານກໍເລາະມາທາງເບື້ອງບູດວາງສະແດງສິນຄ້າເນາະ. ດຽວເຮົາຈະໄປເລາະເບິ່ງໃນຫຼາຍໆຈຸດ. ໂຕນີ້ກໍເປັນບູດຂອງກາເຟດາວເຮືອງ ພໍ່ແມ່ພີ່ນ້ອງ. ກາເຟດາວເຮືອງເພິ່ນຂາຍຢູ່ທີ່ 79,000 ເພິ່ນວ່າ. ເພິ່ນກໍມີສ່ວນຫຼຸດສ່ວນແຖມ. ຜູ້ໃດມັກກິນກາເຟກໍມາຊື້ເອົາໂລດເດີ ພໍ່ແມ່ພີ່ນ້ອງ. ເຮົາຊິເລາະເບິ່ງໃນຫຼາຍໆຈຸດເນາະ, ທີມງານເຮົາຈະພາເລາະເບິ່ງໃນຫຼາຍໆຈຸດ. ໂຕນີ້ກໍກອງຄຸ້ມຄອງອຸທິຍານນ້ຳແອດພູເລີຍ ແຂວງຫົວພັນພຸ້ນໃດ໋ ພໍ່ແມ່ພີ່ນ້ອງ. ນີ້ແຂວງຫົວພັນ. ໂອ້ ເພິ່ນກໍມີຜະລິດຕະພັນສິນຄ້າເພິ່ນມາວາງສະແດງຢູ່ເນາະ. ມີຕິບເຂົ້າ ມີປະເພດຊາ ເຂົ້າກ່ອງຫຍັງຕ່າງໆ. ນີ້ກອງຄຸ້ມຄອງອຸທິຍານແຫ່ງຊາດນ້ຳແອດພູເລີຍ. ມີຮອດໝາກ ມີຮອດໝາກ ຫັດຖະກຳພູມປັນຍາຊາວບ້ານເພິ່ນວ່າ. ໂອ້ ມີກະດົງ ມີ ໂອ້ຍ ຫຼາຍຢ່າງ ຫຼາຍຢ່າງ. ໂອ້ ເປັນຜະລິດຕະພັນທັງຫັດຖະກຳ ສິນຄ້າທັງຫັດຖະກຳ ຜ້າໄໝກໍມີ. ມີກ່ຽວກັບກິດຈະກຳການຮຽນຮູ້ສວນມະນີຈັນ ກ່ຽວກັບຫັດຖະກຳຕ່າງໆ ຮີດຄອງປະເພນີ ວິຖີຊີວິດ ການເຮັດອາຫານເນາະ ພໍ່ແມ່ພີ່ນ້ອງ ວັດທະນະທຳ ການນຸ່ງຖືຕ່າງໆ ວິຖີຊີວິດທີ່ເປັນເອກະລັກຂອງຄົນລາວເຮົາ. ນີ້ກໍຄືປະເພດເຄື່ອງຫັດຖະກຳ ເປັນສີມືຈາກຂອງທີມງານຫັ້ນແຫຼະ ເພິ່ນກໍມາຮ່ວມວາງສະແດງ. ກໍເປັນຮ້ານຂາຍເສື້ອຜ້າເນາະ ຖືວ່າມີແຕ່ໂຕງາມໆ ເສື້ອຜ້າກໍໄດ້. ໂຕນີ້ກໍເປັນຮ້ານຫັດຖະກຳ ເປັນສິ້ນຂອງຜູ້ຍິງ. ສາກກະເບືອ ເປັນສາກເນາະ. ຈາກນີ້ກໍຍັງມີເຄື່ອງຜະລິດຈາກໄມ້ຫຼາຍຢ່າງ. ສຳລັບໂຊນວາງສະແດງສິນຄ້າໂອດອບ ເພິ່ນກະເຮັດເປັນຮູບແຄນ ແລະກະຕິບເຂົ້າໃຫຍ່ເນາະ ຖືວ່າເປັນອີກຈຸດໜຶ່ງທີ່ວ່າຜູ້ທີ່ມາທ່ຽວງານບຸນພະທາດຫຼວງຈະໄດ້ຖ່າຍຮູບເປັນທີ່ລະນຶກກັບຕິບເຂົ້າໃຫຍ່ ເພິ່ນວ່າ. ນີ້ກໍເປັນໂຊນຂອງວາງສະແດງສິນຄ້າໂອດອບ ທີ່ເປັນເອກະລັກຂອງແຕ່ລະແຂວງ. ຕົວນີ້ກໍເປັນຂອງທ່ອງທ່ຽວວັດທະນະທຳ ທຳມະຊາດ ແລະ ປະຫວັດສາດ. ທາງດ້ານໃນຂອງບູດເພິ່ນກໍເອດ້ວຍຮູບພາບທາງວັດທະນະທຳເນາະ ແລະ ກໍແຫຼ່ງທ່ອງທ່ຽວຕ່າງໆ ປະຫວັດສາດ ທຳມະຊາດ ແລະ ວັດທະນະທຳ. ນີ້ເພິ່ນກໍຍັງມີບົວຊົວພຸ້ນນະ. ກະຖືວ່າສິນຄ້າທີ່ເປັນເອກະລັກຂອງແຕ່ລະແຂວງ ສິນຄ້າທີ່ເປັນໂອດອບຂອງແຕ່ລະແຂວງ ກະ ໄດ້ເຂົ້າມາຮ່ວມວາງສະແດງວາງໂຊໃນງານບຸນນະມັດສະການພະທາດຫຼວງປີນີ້ເນາະ ທັງເຄື່ອງເງິນເຄື່ອງຄຳຕ່າງໆ ຈາກຫຼາຍແຂວງເນາະ ມີທັງບໍລິຄຳໄຊ, ຄຳມ່ວນ, ສະຫວັນນະເຂດ, ຊຽງຂວາງ, ຫົວພັນ ກໍມາເບິດເນາະ ຫຼວງນ້ຳທາ. ດ້ານໜ້າທີມງານນີ້ກໍເປັນວາງສະແດງຮູບພາບກ່ຽວກັບທາດຫຼວງ. ເອົາເປັນວ່າທີມງານເຮົາຈະເຂົ້າໄປທາງດ້ານໃນເນາະ. ຕອນນີ້ທີມງານເຮົາກໍມາຢູ່ທີ່ບ່ອນວາງສະແດງກ່ຽວກັບພະທາດຫຼວງ ເຊິ່ງເພິ່ນກໍໄດ້ລວບລວມເອົາກ່ຽວກັບຮູບພະທາດຫຼວງຕັ້ງແຕ່ອະດີດຈົນຮອດປັດຈຸບັນ ຜ່ານຫຼາຍຍຸກຫຼາຍສະໄໝ ຜ່ານການເວລາ. ນອກຈາກວາງສະແດງຮູບພາບ ເພິ່ນກໍຍັງມີຂັນໝາກບິນໃຫຍ່ເນາະ ພໍ່ແມ່ພີ່ນ້ອງ ທີ່ວ່າມາວາງ ເຊິ່ງເປັນການບົ່ງບອກເຖິງວັດທະນະທຳ ແລະ ຮີດຄອງປະເພນີອັນດີງາມ. ເປັນຮູບພະທາດຫຼວງເນາະ ກ່ຽວກັບພາບເກົ່າເນາະ ຕັ້ງແຕ່ຍຸກ 70 ເພິ່ນວ່າ ປີ 1970 ອັບໆ ໜ້ອຍໜຶ່ງ ເພິ່ນວ່າ ເປັນພາບຂາວດຳໃນໄລຍະປີ 1930 ຫາ 35 ເປັນພະທາດຫຼວງ ເປັນພາບຂາວດຳເນາະ. ນີ້ກໍພາບເປັນພາບພິທີໃສ່ບາດບຸນນະມັດສະການພະທາດຫຼວງ ຢູ່ຕໍ່ໜ້າສາລາພັນຫ້ອງ. ສາລາພັນຫ້ອງ ອະດີດແມ່ນເປັນສາລາພັນຫ້ອງ ແລະ ໃນປັດຈຸບັນກໍເປັນຢູ່ບ່ອນຫໍທຳມະສະພາເນາະ ເພິ່ນກໍໄດ້ມ້າງ ແລ້ວກໍປຸກເປັນຫໍທຳມະສະພາ. ນີ້ຄືພາບໃນລະຫວ່າງປີ 72 1972. ຖ້າວ່າທ່ານຢາກມາເບິ່ງຮູບພາບ ຫຼື ຊົມຮູບພາບເນາະ ເວລາມາທາດຫຼວງກໍສາມາດມາຢ້ຽມມາຊົມໄດ້ ເພາະວ່າເພິ່ນຈະຕັ້ງຢູ່ກາງສະໜາມຫຼວງເລີຍເນາະ. ເປັນບູດສີຂາວ ເປັນເຕັນສີຂາວ ເປັນໂຄງໃຫຍ່ໆເນາະ ເຊິ່ງມີຄວາມໂດດເດັ່ນສະຫງ່າງາມ. ປະຫວັດຄວາມເປັນມາຂອງພະທາດຫຼວງ ຕັ້ງແຕ່ອະດີດຈົນຮອດປັດຈຸບັນ ຜ່ານຮູບພາບເນາະ. ບາງພາບເຮົາກໍຫາເບິ່ງຫາຊົມໄດ້ຍາກເນາະ ພໍ່ແມ່ພີ່ນ້ອງ. ເພິ່ນກໍມີຈັດວາງສະແດງໃຫ້ເຮົາໄດ້ເບິ່ງໄດ້ເຫັນໃນບູດວາງສະແດງສິນຄ້າ. ເອົາ ທີມງານເຮົາຈະເລາະໄປໃນຫຼາຍໆຈຸດເນາະ ພໍ່ແມ່ພີ່ນ້ອງ ໄປຕິດຕາມໃນຫຼາຍໆຈຸດພ້ອມໆກັບທີມງານເຮົາ. ຈຸດນີ້ຖືວ່າເປັນການວາງສະແດງສິນຄ້າ ສິນຄ້າກໍມີຫຼາຍຢ່າງເນາະ ມີທັງສິນຄ້າເຄື່ອງນຸ່ງຫົ່ມ ອາຫານການກິນ ທຸກຢ່າງພີ່ນ້ອງ. ນີ້ກໍເປັນເວທີການສະແດງສິລະປະວັດທະນະທຳບັນດາເຜົ່າ ຊຶ່ງເພິ່ນເອີ້ນວ່າເປັນເວທີກາງ. ໃນທຸກຄ່ຳຄືນເພິ່ນກໍຈະມີການສະແດງສິລະປະ ບໍ່ວ່າຈະເປັນການຂັບ, ການລຳ, ການຟ້ອນ, ການເສບດົນຕີພື້ນເມືອງ ພັດສະຫຼັບສັບປ່ຽນກັນໃນຫຼາຍໆລາຍການ ພໍ່ແມ່ພີ່ນ້ອງ ທີ່ໜ້າສົນໃຈ ທີ່ສົ່ງເສີມວັດທະນະທຳຮີດຄອງປະເພນີ ທັງໃນສູນກາງ ແລະ ທ້ອງຖິ່ນ ຖືວ່າເປັນເວທີທີ່ສຳຄັນ. ເອົາ ມາຮອດນີ້ທາງທີມງານ KPN ກະຖືວ່າຈະລາທ່ານຜູ້ຊົມໄປພຽງແຕ່ເທົ່ານີ້. ກະຂໍເຊີນຊວນທ່ານຜູ້ຊົມ FC ພໍ່ແມ່ພີ່ນ້ອງລາວ, ພໍ່ແມ່ພີ່ນ້ອງເພື່ອນບ້ານ ຫຼືວ່າພໍ່ແມ່ພີ່ນ້ອງລາວທີ່ອາໄສຢູ່ຕ່າງປະເທດ ຢາກເດີນທາງມາທ່ຽວພະທາດຫຼວງ, ເຖິງວ່າປີນີ້ມາບໍ່ທັນ, ປີໜ້າກະທາງທີມງານກໍຂໍເຊີນຊວນມາເດີ ພໍ່ແມ່ພີ່ນ້ອງ ມາສຳຜັດກັບຮີດຄອງປະເພນີບ້ານເກີດເມືອງນອນອັນແສນຮັກ ແສນພູມໃຈເນາະ ພໍ່ແມ່ພີ່ນ້ອງ. ພົບກັນໃໝ່ໂອກາດໜ້າ ເອົາພາບບັນຍາກາດກ່ຽວກັບວັດທະນະທຳ ຮີດຄອງປະເພນີ ໂດຍສະເພາະໃນມື້ອື່ນແມ່ນເປັນມື້ແຫ່ຜາສາດເຜິ້ງ ຖືວ່າເປັນອັນວັດທະນະທຳອັນດີງາມອີກຢ່າງໜຶ່ງເນາະ ທີ່ຄຽງຄູ່ຢູ່ຄູ່ກັບບຸນນະມັດສະການພະທາດຫຼວງ ມາໃຫ້ທ່ານຜູ້ຊົມໄດ້ຮັບຊົມກັນ. ສຳລັບມື້ນີ້ກໍສະບາຍດີ ບາຍບາຍ.